ມາແຕ່ວຽງຈັນເນາະ ແລ້ວກະເພິ່ນໄດ້ມາລຸກຊ່ອຍທີ່ເມືອງທ່າແຂກເນາະ ແລ້ວກະພາໄປເບິ່ງເດ້ ເປັນຈັ່ງໃດກະມາເບິ່ງນຳກັນໄດ້ເລີຍ. ນີ້ເນາະ ອັນນີ້ເປັນຊ້າງເນາະ ເອົາມາແຕ່ວຽງເນາະ ອັນນີ້ລະເປັນເຈົ້າໄຊຍະເສດຖາທິລາດເນາະ ອັນນີ້ໄດ້ເອົາມາແຕ່ວຽງຈັນ ຫາກະຮອດມື້ນີ້ເນາະ ຫາກະຮອດບັງຄຳ ແລ້ວກະໄດ້ພັກເຊົາຢູ່ທີ່ເມືອງທ່າແຂກເນາະ. ອັນນີ້ທາງຫຼັງເນາະ ດຽວເຮົາຈະພາໄປເບິ່ງທາງໜ້າເນາະ. ຄົນນິ່ງເລີຍ. ເນາະ ອັນນີ້ເປັນທາງຂ້າງເນາະ ເອົາທາງໜ້າຍັງບໍ່ຮອດຢູ່. ນີ້ເນາະ ອັນນີ້ເປັນເຈົ້າໄຊຍະເສດຖາທິລາດເຈົ້າເນາະ ເພິ່ນໄດ້ເອົາມາແຕ່ວຽງຈັນເນາະ ໄດ້ມາພັກເຊົາຢູ່ທີ່ເມືອງທ່າແຂກເຮົາໜຶ່ງຄືນ ແລ້ວກະມື້ອື່ນຈະເອົາລົງໄປສະຫວັນເນາະ ເພາະວ່າເພິ່ນຈະໄປປະດິດສະຖານຢູ່ທີ່ອັດຕະປື. ຖ່າຍຫຼັງພ້ອມເລີຍ ຖ່າຍແຜ່ນເລີຍ ແປັບດຽວກໍໄດ້ 2 ນາທີກໍໄດ້. ໂອ້ ມາແຄ່ມາ. ນັ້ນແລະ ສົງສາວົກ ນີ້ຄືເຈົ້າໄຊເສດຖາທິລາດເຈົ້າເນາະ ເພິ່ນໄດ້ມາແຕ່ວຽງຈັນ ແລ້ວກໍມາຕິດສະຖານຢູ່ເມືອງທ່າແຂກກ່ອນຄືນໜຶ່ງ ແລ້ວກໍມື້ອື່ນຈະໄດ້ເດີນທາງໄປພັກຢູ່ສະຫວັນອີກມື້ເນາະ. ຄົນກໍຈະຫຼາຍໜ້ອຍໜຶ່ງ. ນີ້ເນາະ ທ່ານຜູ້ເບິ່ງເນາະ. ນີ້ເນາະ ມື້ນີ້ຈະເປັນການຄົບງານເມື່ອຄືນເນາະ ແລ້ວກະອື່ນຈະໄດ້ເອົາໄປ.